ອອກແຮງແຂ່ງຂັນສ້າງຜົນງານ, ສ້າງຂະບວນການເພື່ອຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກແຂວງຈຳປາສັກທີ່ຈະໄດ້ໄຂຂຶ້ນໃນມໍ່ໆນີ້ ໃຫ້ມີບັນຍາກາດທີ່ຟົດຟື້ນ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວທ້ອງຖິ່ນປະຈຳວັນຈາກຫ້ອງຂ່າວສະຖານີໂທລະພາບແຂວງຈຳປາສັກ ແລະ ພາກນີ້ກໍມີຂ່າວທີ່ໜ້າສົນໃຈຫຼາຍຂ່າວທີ່ຈະມານຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ, ໂດຍສະເພາະກໍແມ່ນຂ່າວທາບທາມບຸກຄະລາກອນລົງສະໝັກຮັບເລືອກຕັ້ງຄະນະບໍລິຫານງານສູນກາງສະຫະພັນກຳມະບານລາວຄັ້ງທີ 9 ຮອບທີ 2. ວັນທີ 15 ກັນຍາ 2025 ນີ້ ທີ່ສະໂມສອນນະຄອນປາກເຊ ແຂວງຈຳປາສັກ, ສະຫະພັນກຳມະບານແຂວງຈຳປາສັກໄດ້ຈັດກອງປະຊຸມປະກອບຄຳເຫັນໃສ່ຮ່າງເອກະສານກອງປະຊຸມໃຫຍ່ ແລະ ທາບທາມບຸກຄະລາກອນລົງສະໝັກຮັບເລືອກຕັ້ງຄະນະບໍລິຫານງານສູນກາງສະຫະພັນກຳມະບານລາວ ສະໄໝທີ 9 ຮອບທີ 2 ໃຫ້ກຽດເປັນປະທານຂອງສະຫາຍ ທອງຈັນ ພູມີພັນ ຮອງປະທານສູນກາງກຳມະບານລາວ, ມີສະຫາຍ ສອນສະຫວັນ ສີວິໄລ ກຳມະການພັກແຂວງ, ປະທານສະຫະພັນກຳມະບານແຂວງ ພ້ອມດ້ວຍຄະນະ, ມີຫົວໜ້າກົມ, ຮອງຫົວໜ້າກົມຈາກສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານຫົກແຂວງຄື ຄຳມ່ວນ, ສະຫວັນນະເຂດ, ສາລະວັນ, ເຊກອງ, ອັດຕະປື ແລະ ແຂວງຈຳປາສັກ ພ້ອມຜູ້ແທນສົມບູນຈຳນວນ 102 ສະຫາຍເຂົ້າຮ່ວມ. ສະຫາຍ ທອງຈັນ ພູມີພັນ ຮອງປະທານສູນກາງກຳມະບານລາວ ໄດ້ກ່າວໄຂກອງປະຊຸມ, ເຊິ່ງສະຫາຍໄດ້ກ່າວວ່າ ເພື່ອກະກຽມຄວາມພ້ອມຮອບດ້ານໃຫ້ແກ່ການດຳເນີນກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9 ໃຫ້ຖືກຕ້ອງສອດຄ່ອງກັບຄຳສັ່ງຂອງຄະນະເລຂາທິການສູນກາງພັກ, ຄຳແນະນຳຂອງຄະນະຈັດຕັ້ງສູນກາງພັກ, ຄະນະກວດກາສູນກາງພັກ ກ່ຽວກັບການກະກຽມການດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ ແລະ ຄຳແນະນຳຂອງສູນກາງສະຫະພັນກຳມະບານລາວ ກ່ຽວກັບການທາບທາມເນື້ອໃນເອກະສານ ແລະ ບຸກຄະລາກອນອອກສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງກຳມະບານລາວສະໄໝທີ 9. ຕົ້ນຕໍຂອງການດຳເນີນກອງປະຊຸມໃນຄັ້ງນີ້ ແມ່ນເພື່ອທາບທາມເນື້ອໃນ ແລະ ບຸກຄະລາກອນຮອບທີ 2 ພາຍຫຼັງທີ່ໄດ້ສຳເລັດການທາບທາມໃນຮອບທີ 1 ໃນລະຫວ່າງວັນທີ 29 ສິງຫາ 2025 ຜ່ານມານີ້ ເພື່ອກະກຽມຄວາມພ້ອມຮອບດ້ານ ກ່ອນຈະກ້າວເຂົ້າສູ່ກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9 ທີ່ຄາດວ່າຈະເປີດຂຶ້ນໃນຕົ້ນເດືອນຕຸລາ 2025 ນີ້. ກອງປະຊຸມທາບທາມຮອບທີ 2 ນີ້ ເພື່ອເຮັດໃຫ້ຮ່າງເອກະສານຂອງກອງປະຊຸມໃຫຍ່ສົມບູນຍິ່ງຂຶ້ນ ແລະ ສອດຄ່ອງກັບຄວາມຮຽກຮ້ອງຕ້ອງການ ກໍຄືຄວາມມຸ່ງຫວັງຕົວຈິງຂອງສະມາຊິກກຳມະບານລາວ, ທັງເປັນບ່ອນອີງໃນການຈັດຕັ້ງເຄື່ອນໄຫວວຽກງານກຳມະບານຂອງສະຫະພັນກຳມະບານລາວຂອງແຕ່ລະຂັ້ນ ເພື່ອນຳໄປພິຈາລະນາ ແລະ ສືບຕໍ່ຊີ້ນຳນຳພາຈັດຕັ້ງປະຕິບັດໃນໄລຍະ 5 ປີຕໍ່ໜ້າ. ພ້ອມກັນນັ້ນ, ບັນດາສະຫາຍກໍໄດ້ໃຊ້ສິດປະຊາທິປະໄຕຂອງຕົນ ຄົ້ນຄວ້າພິຈາລະນາ ເລືອກບຸກຄະລາກອນທີ່ໄດ້ມາດຖານ ແລະ ເງື່ອນໄຂຄົບຖ້ວນ ອອກສະໝັກຮັບເລືອກຕັ້ງ ແລະ ເປັນຄະນະບໍລິຫານງານສູນກາງສະຫະພັນກຳມະບານລາວ ສະໄໝທີ 9 ຮອບທີ 2 ອີກດ້ວຍ.